ໄຊຊະນະໃດກໍບໍ່ເທົ່າການເອົາຊະນະໂຕເອງ, ເອົາຊະນະຄວາມຂີ້ຄ້ານ, ເອົາຊະນະການເລື່ອນເວລາ, ເອົາຊະນະຄວາມຢ້ານ ໂດຍການເລີ່ມເຮັດຕອນທີ່ເຮົາບໍ່ທັນພ້ອມ, ຕອນທີ່ເຮົາຢ້ານຢູ່, ຕອນທີ່ເຮົາຂີ້ຄ້ານຢູ່. ເຖິງຈະເປັນບາດກ້າວນ້ອຍໆ ກໍເປັນໄຊຊະນະທີ່ແທ້ຈິງ. ໄຊຊະນະທີ່ແທ້ຈິງບໍ່ແມ່ນຊະນະຄົນອື່ນ, ແຕ່ເປັນການເອົາຊະນະເຈົ້າຂອງ, ບອກສອນເຈົ້າຂອງ, ນຳພາເຈົ້າຂອງໃຫ້ເຮັດໃນສິ່ງທີ່ຖືກ, ທີ່ດີ, ທີ່ຊອບ, ທີ່ປະກອບຊອບທຳ, ທີ່ຈະພາເຮົາກ້າວໜ້າ ແລະ ໄປສູ່ຈຸດໝາຍທີ່ເຮົາຕັ້ງເປົ້າໝາຍໄວ້ ວ່າຊີວິດເຮົາ ຄວາມສຸກທີ່ແທ້ຈິງແມ່ນຫຍັງ? ເຮົາຢາກສຳເລັດຜົນອັນໃດ? ເລີ່ມຕັ້ງແຕ່ມື້ນີ້ກ່ອນທີ່ມັນຈະສາຍ, ເພາະບໍ່ມີຫຍັງແນ່ນອນ. ຊີວິດບໍ່ແນ່ນອນ, ສຸຂະພາບບໍ່ແນ່ນອນ, ການເງິນສະຖານະພາບບໍ່ແນ່ນອນ, ບໍ່ມີອັນໃດແນ່ນອນ. ສະນັ້ນ ເຮົາຕ້ອງເລີ່ມຕົ້ນ, ເລີ່ມຕົ້ນຈາກມື້ນີ້, ຈຸດທີ່ເຮົາຢູ່ນີ້ແຫຼະ. ຢ່າຖ້າຈົນຕົວເອງພ້ອມ, ຢ່າຖ້າຈົນຄິດວ່າຢາກເຮັດ, ເຮັດໃນຕອນທີ່ມັນບໍ່ຢາກເຮັດນັ້ນແຫຼະ. ເຮັດໄປແລ້ວມັນຈະເປັນນິໄສ, ຈະເປັນໂຕເຮົາ, ເຮົາຈະເປັນຄົນໃໝ່ໄດ້. ອັນນີ້ແມ່ນເຄັດລັບຂອງການເອົາຊະນະຕົນເອງ ແລະ ເຮັດສິ່ງໃໝ່ໆ. ແລ້ວພົບກັນໃໝ່ໃນຄລິບໜ້າເດີ້.